ຄຳສັ່ງເສຍສຸດທ້າຍ ໃຫ້ລູກເຜົາລົດໃຫ້ນຳ. ສະບາຍດີທ່ານຜູ້ເບິ່ງທັງຫຼາຍ. ບໍ່ຮູ້ວ່າທຸກຄົນເຫັນຂ່າວນີ້ຫຼືບໍ່ເນາະ ທີ່ວ່າເກີດຢູ່ທີ່ແຂວງສະຫວັນນະເຂດນັ້ນແຫຼະເນາະ. ກ່ອນພໍ່ທີ່ເສຍຊີວິດເນາະ ພໍ່ໄດ້ສັ່ງເສຍວ່າ ຖ້າເປັນຫຍັງໄປ ຫຼືວ່າເສຍຊີວິດນີ້ ຂໍໃຫ້ເຜົາລົດຄັນນີ້ໃຫ້ລາວນຳ ຈັ່ງຊີ້ນະ. ຕໍ່ມາພໍ່ໄດ້ເສຍຊີວິດຈິງໆເນາະ ທາງຄອບຄົວ ທາງລູກຫຍັງກໍເລີຍຈັດໃຫ້ເນາະ ກໍເລີຍເອົາລົດນີ້ຂັບໄປນີ້ໄປເຜົາໃຫ້ເນາະ. ເຊິ່ງໃນຄລິບວິດີໂອ ຂໍອະນຸຍາດເຈົ້າຂອງຄລິບເນາະ ຊິໄດ້ຍິນວ່າ ລົດນີ້ໃຊ້ງານໄດ້ເນາະ ລົດນີ້ບໍ່ໄດ້ເພໃດ ໃຊ້ງານໃຊ້ຫຍັງໄດ້ປົກກະຕິໃດ ແຕ່ວ່າເຮັດຕາມຄຳຮ້ອງຂໍຂອງພໍ່ຜູ້ທີ່ສັ່ງເສຍກ່ອນເສຍຊີວິດເນາະ. ແຕ່ກໍມີຫຼາຍຄົນເນາະ ທີ່ແບບເວົ້າວ່າເປັນຫຍັງຄືບໍ່ເອົາໄປເຂົ້າວັດເຂົ້າຫຍັງ ແລ້ວກໍໃຫ້ເພິ່ນແບບວ່າ ເຮັດຈັ່ງໃດ ເຮັດພິທີເຮັດຫຍັງ ແລ້ວກໍອອກມາໃຊ້ນະ. ບາງຄົນກໍວ່າຄືບໍ່ຖວາຍເຂົ້າວັດເນາະ ຫຼາຍຄົນຫຼາຍເວົ້າເນາະ. ແຕ່ວ່າທັງນີ້ທັງນັ້ນເນາະ ກໍເປັນຂອງລາວຜູ້ເສຍຊີວິດເນາະ ລາວຢາກເອົາໄປນຳ ກໍຈັກຊິເຮັດຈັ່ງໃດເນາະ. ເຮົາກໍທົ່ວໄປເຮົາກໍຄິດນັ້ນແຫຼະວ່າເປັນຫຍັງຄືບໍ່ໃຫ້ລູກຫຼານໃຊ້ຕໍ່ເນາະ ຊິເປັນອີ່ຫຍັງເນາະ. ແຕ່ວ່າຂອງລາວນະເນາະ ຊິເຮັດຈັ່ງໃດເນາະ ລາວຫາມາໄດ້ ມັນກໍເວົ້າຍາກຄືກັນເນາະເລື່ອງນີ້ເນາະ. ມີແຕ່ວ່າຂໍໃຫ້ລາວໄປສູ່ສຸຄະຕິແລ້ວກັນເນາະ.